ເອົານີ້ໄປປູກ. ທີ່ຈິງຄັນທາງໜ້ານີ້ນະ ຄັນເປັນໄປໄດ້ນະ ພວກເຈົ້າເອົາກ້ວຍນ້ຳວ້າ ຫຼື ກ້ວຍຈີນມາປູກນະ. ງາມເນາະ. ເອີ ມັນກໍຊິໄດ້ກິນນຳເດ້. ໄດ້. ຂ້ອຍວ່າອັນ ເຮົາເອົາອັນກ້ວຍແລ້ ກ້ວຍອັນນັ້ນກໍໄດ້ເນາະ. ອັນຄ້າຍໆແບບກ້ວຍອັນນີ້ ແຕ່ວ່າມັນເປັນສີແລ້ນະ. ແລ້ວກິນໄດ້ບໍ່? ໄດ້. ເອີ ຄັນກິນໄດ້ແລ້ວເອົາມາປູກ. ມັນແຊບໆ ຫອມໆ. ເອີ ແບບວ່າ ແລ້ວມັນຊອກຍາກບໍ່ລະ? ຢູ່ໜ້າແມ່ເຮົາ. ເອີ ແມ່ເຮົາປູກຢູ່ ນະ. ເອົາມາປູກອັນນັ້ນແຫຼະ. ເອົາກ້ວຍນ້ຳແທ້ ກ້ວຍອັນ ກິນກໍໄດ້ແຊບຫອມ. ເອົາກ້ວຍ ແຊບກວ່າໝາກກ້ວຍຈີນ. ກ້ວຍຈີນແທ້. ແຊບກວ່າໝາກກ້ວຍຈີນ. ເອີ ຕັ້ງແຕ່ພີ່ລ້ຽນ ໂອ້ ປູກອັນໜຶ່ງເຮົາປູກ ປູກໜຶ່ງໄວ້ງາມ ສອງກິນໄດ້. ເອີ ແບບວ່າອັນ ລັກສະນະວ່າແບບວ່າໝາກກ້ວຍອັນຫັ້ນ ແບບວ່າມັນກໍຢາກອຶດເດ້ນະ. ມັນແບບວ່າອັນ ເອົາມາປູກໄວ້ແນວໄວ້ເນາະ ກໍດີ. ຄັນຂະຫຍາຍມາຫຼາຍກໍແຮ່ງດີ ຄັນເຈົ້າມີຫຼາຍກໍມາປູກຫຼາຍໆ ກໍປູກ ໂອ້ຍ ຊົ່ວຊິໝົດ. ຢູ່ໜ້າເຂົາແມ່ເຮົາແບບວ່າ. ສະບາຍທ່ານຜູ້ຊົມ ປ້າດ ໄປອາບນ້ຳມາແລ້ວ ອາບນ້ຳຕິກ ຫຼືວ່າຈັ່ງປ່ຽນເຄື່ອງໃຫ້ ອາບແລ້ວ. ໂອ້ ໄປອາບຕອນໃດຍັງໄວແທ້. ຍັງນ້ຳນ້ອຍຢູ່ອາບ. ເອີ ຄືຫາຍຊຸດນີ້ນະເນາະ ຄືແທ້ເດ້ຊຸດນີ້ນະ ຄືກະຕຸດ ເຫັນບໍ່ ຄືກະຕຸດນະ. ເຮັດສົບໃສ່ອີ່ເຫຼົ້າ ຈິທ້ອງເນຍ ເຮັດຂີ້ເດືອດ ນ້ຳລາຍອອກເຕັມພຸ້ນນະ. ເຂົາບໍ່ໄປຫັກສາລີປານນີ້ເທື່ອ? ບໍ່ ເຂົານອນເບິດເລີຍ ເຂົາຢາກໄປ ບຸນຫຼອດໄຫ້ ບຸນໜຶ່ງໄຫ້ ແມ່ເອົາໄປເຮືອນມາເນາະ. ແຕ່ວ່ານຳເຖົ້າຈັນ ວ່ານຳເຖົ້າຈັນຄືນ. ອັນຫົວເຂົາບໍ່ຢູ່. ປະເຖົ້າຈັນເອົາ. ເອີຍ ໄອ້ຫຼອດ ງ່ອຍຕົກຫັ້ນເດີ. ມັນຕົກເລີຍບຸນຫຼອດນະ. ເວ້ຍ ໂອ້ຍ ເຮັດຊະນີ້ນະ ບໍ່ຢາກຫຼິ້ນນຳ ເປື້ອນ. ແຮ່ງໄດ້ໃຈ ເອີຍ ແຮ່ງບໍ່ຍໍຂໍຈໍ. ອີຕີໄອ້ຫຼອດນີ້ກ່ອນ ຫຼອດແນວບໍ່ດີ. ຂາບໍ່ເຖິງດີ ຂາສັ່ນ. ເອີ ກໍບໍ່ໃຫ້ມັນລົ້ມ ແຕ່ມັນໜັກເລີຍ ແລ່ນໄປມັນກໍ ເອີ ທ່ຽງດີ. ສຸດແລ້ວມັນຫັກເລີຍເດ້ ໂຕນີ້ຫັກ ມັນຍຸບລົງເລີຍ. ໂອ້ ດຽວຈອດຂຶ້ນມາ ບໍ່ນຳຊິຕັ້ງໃຫຍ່ ຊິຕັ້ງໃດນີ້ ວ່າຊິຈອດ ມັນຕ້ອງຈອດຄ້ຳອັນນີ້ຕື່ມອັນໜຶ່ງກ່ອນນີ້ ບໍ່ທັນໄດ້ຄ້ຳນີ້ນະ. ເບົາໜຶ່ງໄດ້ ນີ້ນະ ມັນບໍ່ຢູ່ແລ້ວ ມັນຢູ່ແຕ່ນັອດໂຕນີ້ຊື່ໆໄງ. ຄັນເອົາຈອດຄ້ຳອັນນີ້ໃຫ້ຢູ່. ເອົາກໍຍັບມານີ້ໜ້ອຍໜຶ່ງ ແຕ່ເຮັດພຽງເອົາ ເອີ ເອົາຢ່າງຮັດດີໆເອົາ. ເອີ ຢາໂຕນີ້ຈະມີບໍ່ມີ? ເອົາ ບໍ່ ບຸນນຳບໍ່ຮູ້ແຫຼະ ບຸນນຳວ່າຊິເອົາຝາກໄປ 100 ເດ້ ຝາກໄປໃຫ້ໃຜ. ບັດນີ້ບໍ່ໄດ້ມາຮອດ ເອົາ ເມື່ອກີ້ລາວວ່າຢູ່ນຳເຈົ້າມື້ນີ້ນະ ມື້ເຊົ້ານີ້ນະ. ລາວວ່າຢູ່ນຳເຈົ້າ. ເອີ ລາວມາແລ້ວ ລາວຢູ່ນຳປຸ້ຍ ດຽວນີ້ແວ່ນຳປຸ້ຍ ດຽວນີ້ຮອດບ້ານນີ້ກໍບ້ານນາໝໍ້ ຮອດນາໝໍ້ແລ້ວ. ເອີ. ຮອດນາໝໍ້ ນີ້ກໍຮອດແລ້ວ. ຄັນບໍ່ມາຄາເຂດບ້ານນັ້ນນະ ຫ້ວຍຫ້ານນັ້ນ ຢູ່ຫັ້ນຄາຕະຫຼອດເນາະ. ຂ້ອຍມາມື້ນັ້ນລົດກໍຄາຢູ່ຫັ້ນ ດີແຕ່ຂ້ອຍເອົາລົດຈັກມາ. ປຸກຂຶ້ນນີ້ ເອົາສອງຂ້າງເລີຍເດີ ເອົາສອງຂ້າງ ສອງຂ້າງແລ້ວເຮັດກວ້າງເດ້. ເອີ ຄັນສອງຂ້າງເຮົາຕ້ອງເຮັດກວ້າງ ອັນນີ້ສອງຂ້າງງາມ. ເອີ ບໍ່ ທາງນີ້ມັນກວ້າງເດ້ ກໍເຮັດສອງຂ້າງເລີຍກໍໄດ້ແຫຼະ ເພາະມັນກໍບໍ່ໄກ. ມັນເປັນໂຕ ຂຶ້ນເລີຍເດ້ອັນນີ້ນະ. ມັນເປັນຂຶ້ນເລີຍນະ ເຮັດສອງຂ້າງເອົາ. ແບບວ່າໜ້າຄັນ ມັນລຽບລ້ວຍນະເດ້. ແບບວ່າລັກສະນະແບບລຽບລ້ວຍ ແບບວ່າມື້ໜ້າຄັນມັນຂຶ້ນສູງມັນກໍຊິງາມເດ້ເນາະ. ເອີ ມັນກໍເປັນອຸໂມງໄປເລີຍ. ມັນກ້ວຍເຂົ້າຂອງເຈົ້າ. ເອີ ມັນກໍງາມອີກ. ເອົາສອງອັນຂຶ້ນໄປເລີຍ ສອງ ເອີ ຂຶ້ນໄປແລ້ວເຮັດກວ້າງ. ໄລ່ປູກເລີຍ ແຕ່ຊະຕົ້ນມັນທາງຫຼັງມັນໄປຫວາ? ຕັ້ງແຕ່ເທິງ ອັນນີ້ບໍ່ຮູ້ນີ້ ຈະເຈີຢາກປູກຕົວນີ້ຂຶ້ນ ມັນບໍ່ຮູ້ ຢ້ານມັນອັນນັ້ນ ບໍ່ຮູ້ ສັ່ງມາ ລົກ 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 ລະ ຄັນໄດ້ລົກເສຍເວລາ. ປູກແຕ່ເທິງຫັ້ນແຫຼະໄປນະ ບ່ອນຫຼັງປາຍຫັ້ນໄປເອົາ. ເອີ ນີ້ ປູກບ່ອນນີ້ເລີຍນະ. ຄັນປູກຕິດຫັ້ນມັນກໍ ເອະ ເຮົາບໍ່ຮູ້ວ່າອັນເສົາປາຍນີ້ເຂົາຊິເອົາໄວ້ໃສ. ຈ້າ ຂ້ອຍວ່າລາວວ່າຕ້ອງເອົາໄວ້ນີ້ແຫຼະ ຂ້ອຍເບິ່ງ. ແຕ່ວ່າຢາກເຫັນໃຫ້ມັນເປັນລັກສະນະວ່າອັນປາຍມັນຢູ່ຊະນີ້ເນາະ. ເອີ ເຮົາປູກຂ້າງໆນີ້ນະ. ແມ່ນແຫຼະ ສອງຂ້າງນີ້ນະ. ບໍ່ເປັນຫຍັງ ເຮົາປູກເສີມກໍໄດ້ ມັນສອງໜໍ່ໜຶ່ງເດ້. ເດ້ ມີແລ້ວ ມີແລ້ວ. ເອີ ອັນນັ້ນປູກນີ້ຢູ່ໝໍ້ນີ້ ຂ້ອຍກໍເອົາມາເຊົ້ານີ້ ຫົກເຈັດກົກ ຂ້ອຍປູກອັນນັ້ນຢູ່ນີ້ນະ. ແລ້ວຄ່ອຍປູກກຳລັງກໍໄດ້. ແລ້ວຄ່ອຍປູກໃສ່ຂ້າງໆ. ອັນນັ້ນມັນໃຫ້ເຂົາປູກນັ້ນ ອັນປາຍປູກອັນນັ້ນໄປຂຶ້ນເມືອເລີຍ. ແລ້ວບັດອັນຂ້າງໆປາຍອັນນັ້ນນີ້ ມັນນັ້ນ ສອງປູກມາ. ເອີ ຂ້ອຍເຫັນໂຕນ້ອຍຍັງແປດເກົ້າອັນນັ້ນ ຂ້ອຍເອົາມາເຊົ້ານີ້ ຂ້ອຍປູກ. ທີ່ຈິງຄັນທາງໜ້ານີ້ນະ ຄັນເປັນໄປໄດ້ນະ ພວກເຈົ້າເອົາກ້ວຍນ້ຳວ້າ ຫຼືກ້ວຍຈີນມາປູກນະ ງາມເນາະ. ເອີ ມັນກໍຊິໄດ້ກິນນຳເດ້. ເອີ ຂ້ອຍວ່າອັນ ເຮົາເອົາອັນກ້ວຍແລ ກ້ວຍອັນນັ້ນກໍໄດ້ເນາະ. ອັນຄ້າຍໆແບບກ້ວຍອັນນີ້ ແຕ່ວ່າມັນເປັນສີແລນະ. ແລ້ວກິນໄດ້ບໍ່? ໄດ້. ເອີ ຄັນກິນໄດ້ລະເອົາມາປູກ ແຊບໆ ຫອມໆ. ເອີ ແບບວ່າ ແລ້ວມັນຊອກຍາກບໍ່ລະ? ຢູ່ໜ້າແມ່ເຮົາ. ເອີ ແມ່ເຮົາປູກຢູ່ ນະ ເອົາມາປູກອັນນັ້ນແຫຼະ. ເອົາກ້ວຍນ້ຳແທ້ ກ້ວຍອັນ ກິນກໍໄດ້ແຊບຫອມ. ເອົາກ້ວຍ ແຊບກວ່າໝາກກ້ວຍຈີນ. ກ້ວຍຈີນແທ້ ແຊບກວ່າໝາກກ້ວຍຈີນ. ເອີ ຕັ້ງແຕ່ພີ່ລຽນ ໂອ້ ປູກອັນໜຶ່ງເຮົາປູກໜຶ່ງໄວ້ງາມ ສອງກິນໄດ້. ເອີ ແບບວ່າອັນລັກສະນະວ່າແບບວ່າໝາກກ້ວຍອັນນັ້ນ ແບບວ່າມັນກໍຢາກອຶດເດ້ນະ. ມັນແບບວ່າອັນ ເອົາມາປູກໄວ້ແນວໄວ້ເນາະ ກໍດີ. ເອົາ ຄັນຂະຫຍາຍມາຫຼາຍກໍແຮ່ງດີ ຄັນເຈົ້າມີຫຼາຍກໍມາປູກຫຼາຍໆ ປູກ ໂອ້ຍ ຊົ່ວຊິໝົດ. ຢູ່ໜ້າເຂົາແມ່ເຮົາແບບ ດິນມັນກວ້າງ. ອັນເບື້ອງນີ້ລາວປູກອັນເປັນສວນກ້ວຍຢູ່ຫັ້ນ ແລ້ວທາງລຸ່ມນີ້ກະແບບວ່າເຂົາກະດຳນາໄດ້ແລ້ວຫັ້ນນະ. ແລ້ວມີກໍກ້ວຍຢູ່ຫັ້ນກໍບໍ່ໄດ້ຈົ່ງໄວ້ອັນກິນ ມີແຕ່ຕັດອອກ ຕັດອອກ. ເອີ ກໍດີ ແຕ່ເຮົາກໍໄປເອົາອັນນັ້ນມາ ນັ້ນມາປູກ ຫົວມັນຫັ້ນ. ເອີ ຄ້າຍໆຄືໝາກກ້ວຍອັນນີ້ ນະ. ແຕ່ອັນນີ້ກິນບໍ່ໄດ້ ກ້ວຍປ່ານະ. ບໍ່ໄດ້ ມີແຕ່ເອົາງາມ ເອົາງາມ ເອົາຕອງ. ເອີ ມະນາວ ໝາກປີແທ້ກໍກິນໄດ້ເນາະ. ໄດ້ວ່າ ເອີ ຢ່າ ໝາກປີແທ້ ສ່ວນຫຼາຍເຂົານິຍົມກິນໝາກປີ. ເອີ ໝາກປີ. ເອີ ເອົາໃສ່ໝາກປີເນາະ ເອົາໃສ່ໃບຕອງ ແລ້ວກໍໝາກປີມັນ. ນັ້ນແຫຼະ ບັດອັນເຮົາໄປນາເນາະ ເຮົາໄດ້ ເອີ ເອົາມາຈັກອັນນ່າ ສອງສາມໜໍ່ໜຶ່ງ ກໍບັດນັ້ນກໍຂະຫຍາຍເອົາ ໃຫ້ມັນປູກຂຶ້ນລະ ປູກລຽບໄປຫັ້ນ. ເວລາເຂົາເຂົ້າໄປຫົນທາງ ເຫັນບ່ອນຕອງນີ້ ກໍ ໂອ້ຍ ບ່ອນນີ້ບ່ອນເຜົາຕອງເຫຼືອງ ແລ້ວຊື່ໆ ນັ້ນວ່າ. ເອີ ຈະໄດ້ເຮັດ ເອົາເບິ່ງ ກົກກ້ວຍຈີນແດ່ ລະກົກກ້ວຍນ້ຳແດ່ ເອົາຕອນນີ້ ຊາດຂຶ້ນໄປພຸ້ນ ຫາເງິນກັບ ເອີຍ ກ້ວຍຈີນນີ້ ນີ້ຊິ ກົກໄກ່ຕຶກ ພຸ້ນ ເອົານ້ຳອັນນີ້ ເອົາລົດຈັກໄປເອົາ ລົດຈັກໄປກົ່ນ ໂອ້ ລົດຈັກໄປ. ອ້າວ ກໍບໍ່ເອົາມາຫຼາຍໜໍ່ເທື່ອ ມາເທື່ອລະໜ້ອຍ ມາສອງໜໍ່ກໍຕ້ອງແຫ້ງນະ. ເອີ ບໍ່ງ່າຍ ຢ່າເອົາຫຼາຍ. ໂອ້ ເອົາໜໍ່ ສິ່ງເກົ່າ ໜໍ່ກ້ວຍນ້ຳ ກ້ວຍອັນຫຍັງກໍ ເຈົ້າມາອັນແນວລະສີ່ຫ້າໜໍ່ນີ້ ສັບກັນໄປນີ້ຕ້ອງແຫ້ງແລ້ວ. ກ້ວຍນ້ຳ ກ້ວຍງາ ເອີ ໝາກກ້ວຍແຫຼະ ສັບກັນເລີຍນະ. ເອີ ເອົາປົນກັນໄປເລີຍ ປົນກັນ. ເຈົ້າໄປເອົາບ່ອນລະສອງສາມໜໍ່ກໍໄດ້ ບໍ່ຕ້ອງເອົາມາຫຼາຍກໍໄດ້ນະ ຊ່ວຍອີກປູກຍາວໄປນີ້ນະ. ເອົາສັບ ເມື່ອໃດໄດ້ໄປກໍເອົາມາອີກ ຄັນຢາກປູກອີກອະ. ຄັນຕັ້ງໄປເອົາກໍໄປສອງສາມໜໍ່ສີ່ໜໍ່ມາ. ໄປເຫັນອ້າມປາ ໄກ່ສວນເຂົານີ້ໄປນະ. ແທງເອົາມາ ນີ້ຢູ່ແປະອັນແຄມຈີນນີ້. ອັນນີ້ຢ້ານເຂົາດ່າ. ເອີຍ ມີດ່າແຫຼະພວກນີ້ນະ. ເອີ ເອີ ອັນບໍ່ດ່າ ເອົາຈາກສວນເຂົາກໍແຫ້ງ ແຫ້ງເດ້ ຄັນຢູ່ຫັ້ນໝໍຢູ່ຫັ້ນເນາະ. ເອີ ໄປຄວາມເຂົາ ໂອ້ຍ ເຂົາແຮ່ງຈະຫາຂຸດອອກແຫຼະ. ຫັ້ນ ຫ້າມນຳອັນເຮົາກໍກ່ອນເຮົາເອົາ ເຮົາກໍຫ້າມເຈົ້າ. ເອີ ຫ້າມເອົາຄື ສ່ວນທີ່ຈິງເຂົາກໍຢາກໃຫ້ຫັ້ນແຫຼະ. ວ່າຈະເປັນຄົນໄປກົ້ນເອົາ. ໂອ້ ອອກໃນປ່າ. ເອົາກ້ວຍງາວນີ້ນະ ແຊບໃດ໋. ບັດນີ້ເຮົາປູກກ້ວຍຈີນ ຈົນເຮົາມາປູກ ບໍ່ໃສ່ຢາໃສ່ຫຍັງນະ ກິນແຊບ. ແຕ່ໜ່ວຍແທ້ບໍ່ໃຫຍ່ດອກຂອງເຂົາ ແຕ່ວ່າຫອມກວ່າ ຫອມຄືກັນ. ກ້ວຍນີ້ອັນໜ່ວຍໃຫຍ່ໆ ອັນເປັນຫຼ່ຽມນັ້ນນະ ຢູ່ໜ້າເຂົາແມ່ເຮົາ ເຂົາເອີ້ນອັນໝາກກ້ວຍແມ່ຮ້າງນະ. ເອີ ໂອ້ຍ ນັ້ນແທ້ ກິນ ເອີ ກິນໜ່ວຍໜຶ່ງກໍຂັດທ້ອງໄປພຸ້ນແລ້ວ. ມັນໜ່ວຍໃຫຍ່ ໜ່ວຍຟ້າ ໜ່ວຍສີກຳເດ້ກໍເນາະ. ໜ່ວຍສີກຳກໍມີ ໜ່ວຍສີເຫຼືອງກໍມີ. ມີ ໝາກກ້ວຍສົ້ມ ໝາກກ້ວຍ ເອີ ເບິດຊີວິດ ເບິດອາທິດໜ້າຫາເງິນກ່ອນ ເອົາເງິນໄດ້ລະໄປເອົາ. ໂອ້ຍ ອັນໄປເອົາໜໍ່ກ້ວຍໄປຫາເງິນຢູ່ ອາດຈະແຕກໄປຍັງ ມັນມີຢູ່ຫັ້ນແຫຼະ. ເອົາຫຼາຍໆ ໂອ້ ຕັ້ງປຸ້ນສັບໄປພຸ້ນເລີຍ ຄືແບບນີ້ ໂອ້. ເອົາມາຫຼາຍເຈົ້າກໍບໍ່ລອດປູກ. ຈະປູກໃຫ້ເຂົາປູກລຽບມາ ມັນສຸດເລີຍ ບໍ່ຕ້ອງຖິ້ມປະມັນ. ບໍ່ຖິ້ມແລ້ວ ເບ້ຍໜຶ່ງ 10 ພັນ ອັນນັ້ນແລ້ວ ມື້ອື່ນມັນ ຄັນມື້ນີ້ເຂົາແລ້ວ ເອີ ເຂົາປູກແຕ່ເພິ່ນລຽບມາພີ້ ປູກຕັ້ງນັ້ນ ເຂົາປູກຫັ້ນໄດ້ຈັກເບ້ຍ ແປດ ຫ້າເບ້ຍ ຫົກເບ້ຍ. ເນຍ ແລ້ວມື້ເຊົ້ານີ້ເຂົາຍັງພາໄປເອົາອັນໜໍ່ກ້ວຍຢູ່ແມ່ນບໍ່? ເຂົາຕ່າງເອົາຢູ່ຫັ້ນມາ ມາແລ້ວເຂົາກໍປູກເລີຍ. ປະມານຈັກໂມງເຂົາເອົາມາຮອດນະ? ເທົ່ານີ້ນະ ເຂົາມາຂຸດແລ້ວ ຂຸດແລ້ວເຂົາບໍ່ໄດ້ຕ່າງ. ບໍ່ ເຂົາກັບ ປະມານ 9 ໂມງ 9 ໂມງເຂົາມາ. ໄລ່ເປັນມື້ເຂົາຫວາ? ຈ້າງເປັນມື້. ອັນແບບວ່າ ຢາກຖາມອ້າຍເຟືອງ ແບບວ່າເຮົາໄລ່ເປັນມື້ໃຫ້ເຂົາ ໄລ່ເປັນມື້ໃຫ້ເຂົາ ແລ້ວຊັ້ນວ່າ ຍັງມາຊ່ວງເຂົາໄປຂຸດເອົາໜໍ່ກ້ວຍ ມັນກໍຊິໄລ່ໃສ່ນຳມື້ຫັ້ນນະ. ເບ້ຍອັນນີ້ນ້ອງໄລ່ໃຫ້ເຂົາເບ້ຍໜຶ່ງ 10 ພັນເນາະ. ເຂົາໄປເອົາມາ. ໄປເອົາເບ້ຍຕ່າງຫາກ ແລ້ວອັນຂຸດຕ່າງຫາກ. ຂຸດແລ້ວມື້ ອັນມື້ຕ່າງຫາກ. ແມ່ນ. ເອີ. ແລ້ວຊະວ່າມາເອົາຢູ່ໃນອັນເວລາອັນ ໂຕເອົາໜໍ່ກ້ວຍເນາະ. ແລ້ວກັບມານີ້ເນາະ ກັບມານີ້ເອົາ ເຂົາວ່າບໍ່ໄດ້ລືມ ເຂົາກັບໄປຕ່າງອີກ ເອົາໄປຕັດອັນນີ້. ນີ້ກໍລາວມາຕັດກີ້ນີ້ ລາວວ່າຈະໄດ້ມາເຕະຢູ່ນີ້ຢູ່. ຄືອັນເຂົາມາສັກຢາ. ນີ້ກໍຍັງມາເຕະຫຼາຍເທື່ອແລ້ວນີ້ກໍ ມາຄອງຫັ້ນ. ຄັນເອົາລົດຄັນນ້ອຍມາແລ້ວກໍງັບນີ້ຕະຫຼອດແຫຼະ. ຈະໄລ່ເຂົາເດີ ຄັນມາເຕັມ ຄືມາແຕ່ເຮັດວຽກແຕ່ 8 ໂມງເນາະ ເຂົາກໍໄລ່ ຫຼັກການເນາະ. ຄັນມັນບໍ່ຮອດ ຈະໄລ່ເຂົາເດີ. ຊິສັ່ງໄລ່ ຢ່າບອກເຂົາເປັນມື້ ກໍຈຳເປັນໄລ່ເປັນມື້. ແມ່ນ ໄລ່ກ່ອນ ມີແຕ່ບອກເຂົາກ່ອນປານນາ ລາວບໍ່ເຮັດແນວນີ້. ມີແຕ່ເທື່ອໜ້າລາວ ຄັນຖ້າວ່າ ສົມມຸດວ່າເຮົາໄປເອົາອັນ ເອົາເບ້ຍມາຕ່າງຫາກ ເຮົາຈະບອກວ່າເຮົາໄປເອົາແຕ່ເຊົ້າ ປະມານ 8 ໂມງ ໃຫ້ມັນໄດ້ເລີ່ມວຽກມື້ເຮົາ. ມັນກຳນັນເຂົາກໍມີກະທຽນເນາະ. ເຮົາຕ້ອງເຮັດໃຫ້ເຂົາເສຍໃຈຕົວເອງ. ຄົນເຮົາ ເພາະວ່າຄັນເຂົາເສຍໃຈນຳຕົວເອງມັນຍາກເນາະ. ໄລ່ມາເຂົາ. ອັນນີ້ກໍແມ່ນລຸງຕາອີອັນນັ້ນເດ້. ດຽວນີ້ເຂົາວ່າຄັນໄປບໍ່ເອົາເຂົາ ມື້ວ່າໄປມາຢູ່ນຳມັນຕະຫຼອດ ໄດ້ເອົາ. ປ່ຽນເຄື່ອງອີກແລ້ວ ເອົາຜູ້ໃໝ່ອີກແລ້ວ ເອົາຜູ້ເກົ່າອີກແລ້ວ. ເອົາ ເຂົາເວົ້າກັນ ເຂົາວ່າຈະເອົາ ຂ້ອຍມາຢູ່ຫັ້ນຕະຫຼອດ ບັດນີ້ວ່າບໍ່ເອົາເຂົາ ເຂົາວ່າຊິເອົາ ມື້ຍາວບໍ່ໄດ້ສີ່ໂມງ. ຖາມຄວາມຈິງ ໄປລາວຈະໄດ້ນອນນຳລາວຢູ່ເຮືອນບໍ່? ບໍ່. ກ່ຽວຫຍັງ ເຂົາຫຼິ້ນກັນລົມກັນລະລາຊື່. ບໍ່ໄດ້ນອນ. ບໍ່ນອນກາແຟບໍ່ໄດ້ເຮັດຫຍັງ. ແບບວ່າມື້ເວັນຊິລາວໄປທ່ຽວຫຼິ້ນ ກິນເຂົ້າກິນຫຍັງ ເອົາອັນໝຽງໄປເຮັດກິນ. ແຕ່ບໍ່ນອນ. ປົກກະຕິ. ລາວບໍ່ໄດ້ນັ້ນເຂົາຕິ? ບໍ່ ບໍ່ໄດ້ຫຍັງ ສະບາຍຟີຟາເລີຍ. ກໍເປັນຫຍັງແທ້ກໍບໍ່ປັນຫາ. ອັນຜູ້ສາວຢູ່ທາງນີ້ ຜູ້ບ່າວຢູ່ທາງນັ້ນກະໄປໝໍຊິກໍບໍ່ໄດ້ ໄອ້ເພື່ອນ. ດຽວນີ້ເອົາ ດຽວນີ້ຫັ້ນມັນວ່າບໍ່ເອົາໄດ້ນະ ເສຍປຽບວ່າເພິ່ນເຫັນຫຼາຍຄົນ ໄປມາຢູ່ແຕ່ຫັ້ນຕະຫຼອດ. ເອີ ນະ ກ່ຽວກັນໄດ້ແຫຼະ ນັ້ນນະ ຄັນເຮົາບໍ່ໄດ້ ເອີ ເຮົາບໍ່ໄດ້ໄປເຮັດຫຍັງນະ. ຜູ້ບ່າວຕິຜູ້ສາວ ຜູ້ສາວຕິຜູ້ບ່າວນະ. ເອີ ນະ ມັນບໍ່ເຂົ້າກັນ ແບບວ່າຜູ້ບ່າວກໍຢາກໃຫ້ຜູ້ສາວເອົາໃຈ ຜູ້ສາວກໍຢາກໃຫ້ຜູ້ບ່າວເອົາໃຈ. ເອີ ແລ້ວຊະ ນະ. ເພາະວ່າຄັນຊິເອົາມັກຂໍໄວ້. ຄັນວ່າຊິ ຄັນເຊົາ ເຊົາບໍ່ໄດ້. ຄັນວ່າຮັກ ເອົາ ລາວ ມັກກັນແລ້ວກໍ ລາວເຊົາບໍ່ຂໍກິນລະວະດຽວນີ້? ລາວເຊົາແລ້ວ. ເອີ ມັນຈົບ 60 ມື້ ເອີ 10 ມື້. ອັນທຳອິດວ່າຊິຈ້າງຕໍ່ເນາະ ແລ້ວຄັນຖ້າວ່າເຮົາຈ້າງຕໍ່ຊີ້ນະ ແບບຄືຜູ້ໜຸ່ມຜູ້ນ້ອຍຫຍັງຊີ້ ເຂົາບໍ່ເຮັດຫຍັງເລີຍເດ້. ມີແຕ່ຫາກິນຫັ້ນນະ ກິນຊື່ໆນະ. ກໍໄປເອົາມາແລ້ວມັນຊິເປັນ ເອີ ສານິໄສຂີ້ຄ້ານເຂົາຊື່. ເອີ ແມ່ນແຫຼະ. ເພາະວ່າເຫັນມັນໜຸ່ມຫຍັງມັນບໍ່ຄັກປານໃດ ດຽວຈະໃຫ້ເຂົາເຮັດເອົາຊະ. ເຮັດແລ້ວເຂົາກໍແບ່ງໃຫ້ກັນຢູ່ດອກ ເມື່ອກີ້ກໍຍັງແບ່ງເຂົ້າໃຈນະ. ແບ່ງ ອັນກິນແຕ່ເຫຼືອ ອັນເຮົາກໍບອກແຫຼະວ່າ ອັນຄັນຖ້າວ່າບໍ່ແບ່ງຕົວອັນສຸກມາໃຫ້ ເອົາຕົວດິບນີ້ມາ ແລ້ວກໍມາປະໄວ້ໃຫ້ເຂົາ ແລ້ວກໍບອກເຂົາ. ເຂົາເຮັດຄືເກົ່ານີ້ ເຂົາຍາມບໍ່ໄປເຮັດຫຍັງເລີຍ. ເອີ ສັ່ງຜູ້ອັນເຮົາມາຈ້າງ ສູ່ເຂົາຈ້າງ ເພາະວ່າເຮົາບໍ່ປັນຫຍັງ ເຮີຈຸເຂົານີ້ສັ່ງໄປກິນເນາະ ເຮີອັນ ເອົາລີຫັ້ນກັບຜູ້ເຖົ້າຫັ້ນໄປບໍ່ໄດ້ເນາະ ຂ້ອຍສອງຄົນນີ້ກິນ. ບັດນີ້ຈຸເຂົ້າສັ່ງໄປພັດຂະໜາດເຂົາຕຳໝາກຫຸ່ງມື້ໜຶ່ງສອງສາມເທື່ອ ເອົາ ເຂົາກໍຂີ້ຄ້ານເນາະ. ມັນເຈົ້າຍັງໜຸ່ມເດ້ ເຈົ້າຕື່ນ ເອົາໄປມາແລ້ວຂີ້ຄ້ານຊ້ຳເນາະ. ດີແລ້ວ ເຂົາຄ້ານ ເຢນັ້ນຕຳໜິວ່າເວົ້າຂ້ອຍ. ດຽວນີ້ປ້າເຂົາກໍຈ້າງ ຈ້າງເທົ່ານັ້ນແຫຼະ. ເຂົາເຮັດເອົາ ມີແຕ່ຊື້ຂອງກິນໃຫ້ເຂົາແລ້ວກໍແລ້ວ. ຖ້າເຮົາເຮັດແນວນີ້ ບາດໜຶ່ງເຂົາຊິຄ້ານນະ. ໂອ້ຍ ແຮງຄ້ານນະ. ບາດໜຶ່ງກໍຖ້າອ້າປາກ ຖ້າຄອບຄົວມາປະມາເອີ້ນຈະກິນ ເຂົາບໍ່ ນັ້ນກໍຢູ່ລະຫັ້ນນະ. ໂອ້ຍ ແດດຮ້ອນ ມາທາງນີ້ກ່ອນ ເບິ່ງວີນີ້ນະ. ນະ ມັນກໍເຢັນເນາະວ່າ ໂອ້ຍ ເນາະ. ຈຸດນັ້ນເຂົາລົງໄປແລ້ວບໍ່? ນີ້ກຳລັງລົງໄປນີ້ນະ. ແມ່ນບໍ່ນະ? ລົງໄປອັນນັ້ນເບິ່ງນຳເຂົາ. ອາກາຊິລົງໄປເບິ່ງນຳເຂົາຄືກັນ. ໂອ້ ໄມ້ເຫ່ຍ ແຕ່ມັນເຫ່ຍຢູ່ປ່າສາລີແຫຼະ. ໄມ້ຂັດ ໄມ້ຂັດມັນ ຂັດສາມອັນເດ້. ເຫ່ຍຢູ່ປ່າສາລີ. ປູກໝໍ້ນັ້ນນີ້ ເຈີເຂົາ. ອັນນີ້ແບກມາໃກ້ໆ. ເຂົານີ້ກະຈິອັນນັ້ນບໍ່ຄື ໄປຫັ້ນນະ. ເຂົ້າມານີ້ນະ. ໂອ້ ອັນນີ້ທາຍານີ້ນະ. ມີແຕ່ອັນປູກລຽບພຸ້ນ ແຫຼະ ລຽບພຸ້ນແຫຼະ ລຽບເສັ້ນນອກພຸ້ນແຫຼະ. ເອົາປູກຕົວນີ້ແລ້ວກໍປູກນີ້ຂຶ້ນ ແລ້ວ ທາງເສັ້ນນອກພຸ້ນແຫຼະ. ປູກຢູ່ຂ້າງ ຄັນປູກໄດ້ສອງເບື້ອງນີ້ແຮງດີ. ຄັນປູກໄດ້ ອັນນີ້ແຮງປູກໃສ່ແຕ່ດິນເຮົາ. ອັນນັ້ນມັນຂອງບ້ານນີ້ເນາະ ນີ້ເຂົາວ່າຍາກ. ພວກຂ້ອຍຈະຕັດອອກແລ້ວ ພວກແກປູກໃສ່ເສີຍອີກວ່າຕິ. ເຂົາຢ້ານມັນຫົກນະ. ຄັນເຮົາປູກໄດ້ນະ ມັນຄືງາມ. ຕັດເບື້ອງນັ້ນກໍໄດ້ ໃຫ້ເຮົານີ້ເປັນຜູ້ຈ້າງເຂົາຕັດ. ຈຳເປັນແລ້ວ ເຮົາຢູ່ຂອບເຂດ ເຮົາມອຍແລ້ວ ຄັນບໍ່ນັ້ນກໍຍາກ. ຄືວ່ານີ້ເນາະ ຄັນຕັດແຕ່ເບື້ອງດຽວມັນຈະໂພດກາຍ. ຢູ່ໄປຕັດ ທາງເຂົ້າບ້ານເຮົານະ. ມື້ວານນີ້ຂ້ອຍສັ່ງເຂົາຕັດລົງໄປຈ້ຳພຸ້ນ ໄອ້ເຟືອງສັ່ງເຂົາຢຸດ ບໍ່ເຂົ້າກັນຈັກເທື່ອ. ລາວເຫັນໄປຕັດຢູ່ບ່ອນປາຍໃຫ້ໄດ້ກ່ອນເນາະ. ແມ່ນ. ແລ້ວກໍອະນາໄມ. ປັດຈຸບັນປ້າ ສົມຊື່ມັນການຕ້ອງລຽນ. ເຈົ້າຄຸ້ມເຂົາເພິ່ນສົມຄ່າເງິນ. ໂອ້ ສູ້ ຄຸ້ມເຂົາເດີ. ເຂົາເຮັດເນາະ ເຮົາອັນນັ້ນ ເຮົາໄປນັ່ງນຳ. ເບິ່ງເຂົາ ຄັນບໍ່ຕິດຕາມແລ້ວເຂົາ ໄດ້ເອົາລຸງຕາອີກ ອັນນີ້ລຸງຕາອີກນັ້ນ. ລຸງນີ້ແຮງອີບໍ່ກ້າສັ່ງເຂົານະເນາະ ແຮງເກງໃຈແຫຼະ. ໂດດໜ້າທີ່ຕາມໜ້າທີ່ເນາະ. ວ່າແຫຼະ. ລຸງຕາກໍແຕ່ ມີອັນຈ້າງນີ້ບໍ່ແມ່ນວ່າຊິແມ່ນແຕ່ເງິນເຈົ້າ ເປັນເງິນ ເງິນລວມກັນ. ບໍ່ແມ່ນວ່າຊິເອົາໄປໄດ້ ເອົາເງິນເອົາໄປ ວ່າຊິວ່າ ຕົວຢ່າງເຮົາເອົາອັນຫຼານເຈົ້າລະປຸກໄວ້ໄວ້ ໄວ້ບໍ່ ອັນຂຸດດິນແມ່ເມື່ອຍເນາະ. ບໍ່ວ່າໃຫ້ເນາະ ອັນວິກຕາເຮົາລະກໍຢາກຫຼິ້ນຊີ້ນະ. ປົກກະຕິແຫຼະ. ຈູເຂົ້ານີ້ ຈູເຂົ້ານີ້ບໍ່ແມ່ນຄືອັນສອງຄົນເຂົາມາຕັດຫຍ້າຫັ້ນນະ ບໍ່ແມ່ນໃດ. ເຂົາມາຕັດຫຍ້າ ມັນຢາກຫາຍເຂົາຂະໜາດ ອັນມາເນາະ ອັນວ່າຂໍໝາກຫົວເດ້ ແລ້ວເຈົ້າບອກເອົາ ຫົງຢາງອັນຂຽວໆນັ້ນນະ ເອົາເຕັມອັນນັ້ນເປ້ໄປ ປ້າ ບໍ່ແມ່ນເຂົາເອົາໄປຂາຍນີ້ຫັ້ນເດ້. ເອົາຫຼາຍໂພດເນາະ ເຮົາກໍໄດ້ປູກໃຫ້ພີ່ນ້ອງເຂົາຕ້ອງລ້ຽງໄດ້ກິນ ຄິດວ່າຊິເອົາດຳກິນດຳກຳດຳເອິດ ບໍ່ແມ່ນ. ທຸກຄົນກໍວ່າອັນວ່ານັ້ນ ຄັນຖ້າວ່າມັນເຫຼືອກິນເຂົາ ອັນທຸກຄົນກໍໃຫ້ເຂົາຂາຍຊີ້ນະ. ຄືກໍອັນເວົ້າແບບວ່າເວົ້າໃຫ້ອັນຫົວເນາະ ໄດ້ຍິນຫົວລາວອັນເຮັດ ອັນໄອ້ເຟືອງເອົາມາຕັດຫຍ້າ ລາວຕັດຫຍ້ານັ້ນບໍ່ໄປຈັກເທື່ອ ເນຍ ຕັດຊະນີໄປຫາປາຍຫັ້ນແຫຼະ ມາເຊົາເມື່ອຍເປັນຊົ່ວໂມງ 2 ຊົ່ວໂມງ ອ້າວ ແມ່ນເຂົາເປັນຫຍັງກໍນີ້ ລາວຂ້ອຍກໍໄປເກີເບິ່ງ ອັນ ອ້າວ ອັນຫຍັງວ່າເຊົາແລ້ວຈັກປວດນີ້ ເຊົາເມື່ອຍ ແມ່ນເດ້ ລາວຂ້ອຍກໍບອກວ່າອັນ ຈ້າງເປັນມື້ຫວາ? ແມ່ນ ນະ ອັນນີ້ໄດ້ໜ້ອຍດຽວ ລາວຂ້ອຍກໍວ່າອັນນັ້ນເດີ ມື້ນີ້ລາວໃຫ້ເຂົາເຈົ້າອັນເລັ່ງມືຂ້ອຍໄດ້ ອັນຕັດບ່ອນນັ້ນບ່ອນນີ້ໄປ ຄັນຖ້າວ່າບໍ່ເຕັມມືກໍແຕ່ໃຫ້ເຂົາເຈົ້າເລັ່ງມືໂລດ ບໍ່ເຕັມມືຂ້ອຍກໍຊິໄລ່ໃຫ້ເຕັມມື ຄັນມັນແລ້ວ. ອັນຜູ້ນັ້ນຊະ ຂ້ອຍເວົ້າຫຍັງລາວເບິ່ງຢູ່ຫັ້ນແຫຼະ ຈົນວ່າຂ້ອຍອອກມາວິດຕາຈັ່ງເຮັດກໍ ບໍ່ຮູ້ວ່າເປັນນາຍຈ້າງເນາະ ຕາມຫຼັງຢູ່ຫັ້ນແຫຼະ. ອ້າວ ວ່າໄອ້ເຟືອງນີ້ໄປຫາຄົນມາ ກໍຍັງວ່າເອົາອັນເປັນຫາຍເປັນຂາດກັນເອົານີ້ ເຮົາອັນເຮົາບອກໃຫ້ຂຽວຊີ້ນະເນາະ ຢາກໄປຫາອັນນັ້ນອັນນີ້ມາກິນເສີຍ. ໂອ້ ຈ້າງເປັນມື້ເດ້ ບໍ່ສົນເດ້. ແລ້ວຄັນຖ້າວ່າເມົາໃຫ້ບັກໄວໆນັ້ນແຫຼະ. ບໍ່ນ່າ ເຮັດເມົາເອົາ. ເຂົາເຄີຍເຮັດອັນ ຂ້ອຍກໍວ່ານີ້ ອັນຄືອັນເວົ້ານຳໄອ້ເຟືອງນະ ຄືອັນອ້າຍນຳຫາເຂົາມາເໝົານີ້ ລາວວ່າອັນເທົ່ານັ້ນເທົ່ານີ້ ມາເບິ່ງລາວຕັດນະ ຕັດແຕ່ເທື່ອດຽວກໍ ຂ້ອຍກໍວ່າຊິ ອັນນີ້ ຂະໜາດຜູ້ດຽວລາວ ອັນນີ້ສອງຄົນ ລາວບໍ່ແລ້ວຈັກເທື່ອນີ້. ວ່າທຳມະດານີ້ ຈ້າງເໝົາແລ້ວກໍແລ້ວ ວ່າກັນໄປ. ແມ່ນຫັ້ນແຫຼະ ຄັນວ່າຕັດຢູ່ລາວຢາກໃຫ້ເຂົາເໝົາບໍ່ດີຊີ້ນະ. ເຮົາໄລ່ ເຮົາບອກໜ້າວຽກເຂົາໄປ ເຮົານີ້ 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 ລົມກັນ ມັນກໍບໍ່ໃຊ່ຕັດຫຼາຍ ຕັດໜ້ອຍດຽວນີ້ ແຄ່ດຽວນີ້. ແມ່ນຫັ້ນແຫຼະ ແຕ່ອັນນີ້ຄືວ່າລາງເທື່ອຕັດໄປຕັດມາເນາະ ນ້ຳມັນເຫຼືອຢູ່ຈັກ ກໍເອົາຂອງທາງນີ້ຊ້ຳ ແລ້ວມັນບໍ່ຢາກຄັກ. ມັນຊອບເປີດເພງເລີຍວ່າ ບໍ່ກ້າໄປມອບພຸ້ນນະ. ເອົາ ທຸກຄົນ ລາກັນໄປພຽງເທົ່ານັ້ນເນາະ ພົບກັນໃໝ່ໃນຄລິບຕໍ່ໄປ ສະບາຍດີ.